ມີຫຍັງອີກລະເນາະນີ້ເນາະ? ຊື້ຫຍັງມາ? ກຳລັງຊິປະກອບແນວຖູພື້ນ. ແນວຖູພື້ນ. ແພງຢູ່ບໍ່ນີ້? ຄືນ້ອຍໆແທ້. 10 ປາຍ 20 ປາຍກວ່າຫຼຽນ. ນີ້ ເປັນແບບນີ້. ເຫັນບໍ່? ເປັນແບບນີ້. ບັດນີ້ຊິມາປະກອບອັນຖູມັນບາດນີ້. ເອົາ ປະກອບໃຫ້ເບິ່ງເນາະ ເປັນຈັ່ງໃດ? ອັນນີ້ກໍແມ່ນໄມ້ຖູເນາະ ຜ້າຖູ ແມ່ນໄມ້ຖູ. ເອົານີ້ ເອົາລົງ ສຸກປັບ. ກໍບີບເຂົ້າ ມັນເຂົ້າກັນເດ້. ໂອ້ ຮຽບຮ້ອຍ. ນີ້ງ່າຍໆເນາະ. ກັນນີ້ມັນເປັນຈັ່ງໃດລະ? ກັນມັນມີກັນຢູ່ບໍ່? ກັນກັນນີ້ແຫຼະ ຍາວໆເລີຍນີ້. ໂອ້ ມີກັນມັນ ມ້າງອອກໄດ້ຫວາ? ຄືຍາວແທ້. ໄດ້ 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 ໄດ້. ເອົາໃສ່ໄປໄດ້ບາດນີ້. ໝູນໄດ້ແລ້ວ ນີ້ມັນມີແນວໝູນນີ້. ໂອ້ ເອົາ ໝູນ ໝູນເຂົ້າ. ຢ່າງນີ້ແຫຼະ ເວລາຈຸ່ມນ້ຳກໍຈຸ່ມຈວບ ຈຸ່ມໃສ່ນີ້ ຈວບ ອັນນີ້ກໍ ອັນນີ້ໃສ່ນ້ຳເລີຍເນາະ ແມ່ນບໍ່? ເອີ ແລ້ວກໍມາໃສ່ນີ້ ເອົາມາໃສ່ນີ້ ແລ້ວກໍໝູນ. ໂອ້ ປັ່ນນ້ຳ. ເອົາ ອັນນີ້ບ່ອນຢຽບ ບ່ອນຢຽບ. ໂອ້ ຢຽບນີ້ ຢຽບນີ້ແລ້ວມັນໝູນຢູ່ພີ້ ຢຽບນີ້ແລ້ວມັນໝູນພີ້. ຄັກເວີຍເຮີ້ຍ ໄອເດຍນີ້ຄັກເນາະ. ໄອເດຍຈີນ. ຄັກອີ່ຫຼີ ສຸດຍອດເລີຍ. ອັນນ້ອຍໆດີເນາະ ນ້ອຍໆດີ ບໍ່ແບບວ່າບໍ່ເປືອງພື້ນທີ່ເນາະ. ບໍ່. ນີ້ເຫັນບໍ່ ນ້ອຍໆນີ້ ນີ້ເອົາໄປໃສ່ນີ້. ໂອ້ ຫຍັບອອກກໍໄດ້. ໂອ້ ຖອດລ້າງກໍໄດ້ພີ່ນ້ອງເອີຍ ງ່າຍຂະໜາດເລີຍ ງ່າຍຫຼາຍ ງ່າຍຫຼາຍ ສຸດຍອດອີ່ຫຼີນີ້. ເຫັນບໍ່ ບໍ່ໄດ້ໂຄສະນາໃຫ້ເພິ່ນດອກ ແຕ່ວ່າມັນຢ້ຽມມາກອີ່ຫຼີ. ເອົາ ລອງເບິ່ງດູບາດນີ້ ສາທິດວິທີຖູເຮືອນບາດນີ້ ຈຸ່ມໃສ່ນ້ຳຢາ ໄດ້ຂອງມາໃໝ່ ໃສ່ນ້ຳຢາຮຽບຮ້ອຍບາດນີ້. ໂອ້ ໂອ້ ໄປທົ່ວໄປລະຍ່າງລົງ. ນີ້ ໂທດ ໂທດ. ອັນນັ້ນແມ່ນຫຍັງ? ປັ່ນເອົານ້ຳອອກ. ເອີ ປັ່ນເອົານ້ຳອອກ ແລ້ວກໍຖູບາດນີ້. ເອົາ ລອງເບິ່ງ ບາດນີ້ໄດ້ຂອງມາໃໝ່. ໂອ້ ໄດ້ຜົນຢູ່ເດີນີ້ເນາະ. ບໍ່ແມ່ນໄດ້ຜົນ ກະຄັກ ເບົາດີ. ລ້າງເຮືອນ ໄດ້ຜົນ ຖູເຮືອນ ແຈ່ວ ແຈ່ວ ແຈ່ວ. ວັນສັນວັນດີ ຕາຍ ຂ້ອຍສ້າງແຕ່ອັນດຽວນີ້ແຫຼະ. ຕອນນີ້ລະພີ່ນ້ອງເອີຍ ເຫັນບໍ່ຫັ້ນນະ ເຫັນບໍ່? ລາວຍົກອອກໄດ້ເດ້ ເຫັນບໍ່? ຂ້ອຍສ້າງແຕ່ອັນດຽວນີ້ແຫຼະ. ລາວຍົກອອກໄດ້ເດ້. ໄດ້ ຍົກອອກໄດ້. ສ້າງແຕ່ອັນດຽວ ເຮົາຕ້ອງໄດ້ຖອກນ້ຳ. ໂອ້ ມັນແຍກນ້ຳໄດ້. ເອົາ ຈົບພີ່ນ້ອງເອີຍ. ຈົບ.